ຈອດລົດຕາກແດດດົນໆ ສົ່ງຜົນເສຍຫຍັງແດ່ຕໍ່ກັບລົດ? ມື້ນີ້ຊ່າງຮອນດ້າຈະມາບອກຜົນເສຍຕ່າງໆ. ໜຶ່ງ, ຈະເຮັດໃຫ້ຄວາມຮ້ອນສະສົມໃນຫ້ອງຜູ້ໂດຍສານ. ສອງ, ເຮັດໃຫ້ເຄື່ອງຈັກມີຄວາມຮ້ອນ, ເກີດການເສື່ອມສະພາບໄດ້ງ່າຍ ແລະ ມີອາຍຸການນຳໃຊ້ທີ່ສັ້ນລົງ. ສາມ, ຢາງຕ່າງໆເກີດການເສື່ອມສະພາບໄດ້ໄວ, ເຊັ່ນ ຢາງປັດນ້ຳຝົນເກີດການແຂງກະດ້າງ ແລະ ບໍ່ມີປະສິດທິພາບ. ສີ່, ແດດທີ່ຮ້ອນແຮງຈະເຮັດໃຫ້ສີລົດຈາງລົງໄວ. ເມື່ອນ້ຳມັນລົດໃກ້ຈະໝົດ, ຄວນຂັບແນວໃດໃຫ້ປະຢັດທີ່ສຸດ? ມື້ນີ້ຊ່າງຮອນດ້າມີວິທີມາບອກ. ເມື່ອສັນຍານເຕືອນນ້ຳມັນບອກວ່ານ້ຳມັນໃກ້ຊິໝົດ, ໝາຍຄວາມວ່ານ້ຳມັນໃນຖັງເຫຼືອປະມານ 6 ຫາ 10 ລິດ ຂຶ້ນກັບຂະໜາດຂອງຖັງ, ເຊິ່ງຈະເດີນທາງໄດ້ປະມານ 30 ຫາ 40 ກິໂລແມັດເທົ່ານັ້ນ. ຊ່າງເຮົາມີວິທີແນະນຳດັ່ງຕໍ່ໄປນີ້. ໜຶ່ງ, ໃຫ້ຂີ່ລົດຄວາມໄວຄົງທີ່ປະມານ 60 ຫາ 80 ກິໂລແມັດຕໍ່ຊົ່ວໂມງ ແລະ ບໍ່ເພີ່ມຄວາມໄວຖ້າບໍ່ຈຳເປັນ. ສອງ, ຄວບຄຸມຄວາມໄວຕາມຂະໜາດຂອງຈັກ. ຫາກເປັນຂະໜາດ 1.3 ຫາ 1.8 ລິດ, ຄວນຂີ່ຄວາມໄວປະມານ 45 ຫາ 65 ກິໂລແມັດຕໍ່ຊົ່ວໂມງ ແລະ ຖ້າເປັນເຄື່ອງຈັກ 2 ຫາ 3 ລິດ, ຄວນຂີ່ຄວາມໄວປະມານ 55 ຫາ 75 ກິໂລແມັດຕໍ່ຊົ່ວໂມງ. ສາມ, ຢ່າເບກລົດຕະຫຼອດ ຖ້າບໍ່ຈຳເປັນ, ເພາະຈະຕ້ອງໄດ້ຢຽບຄັນເລັ່ງຄືນໃໝ່, ເຊິ່ງຈະເຮັດໃຫ້ອັດຕາການສິ້ນເປືອງນ້ຳມັນເພີ່ມຂຶ້ນ. ສີ່, ປິດເຄື່ອງໃຊ້ໄຟຟ້າທັງໝົດ ເຊັ່ນວ່າ ແອ, ວິທະຍຸ ແລະ ລະບົບນຳທາງຕ່າງໆ. ນ້ຳມັນເຄື່ອງຂາດ ຫຼື ເກີນ ອາດສົ່ງຜົນຕໍ່ເຄື່ອງຈັກຂອງທ່ານໄດ້. ມື້ນີ້ຊ່າງຮອນດ້າຈະມາບອກວິທີກວດເຊັກນ້ຳມັນເຄື່ອງ. ຢ່າງແລກ, ເຮົາຄວນຈອດລົດໄວ້ບ່ອນພື້ນຮາບພຽງ ແລະ ຫາກ້ານແທກນ້ຳມັນເຄື່ອງ. ບາງລຸ້ນອາດຈະເປັນສີຂາວ, ແຕ່ບາງລຸ້ນຈະເປັນສີສົ້ມ. ຂັ້ນຕອນແລກແມ່ນໃຫ້ກຽມຜ້າຂາວ ຫຼື ເຈ້ຍທິບຊູໄວ້. ຈາກນັ້ນດຶງກ້ານແທກນ້ຳມັນເຄື່ອງອອກມາ ແລ້ວທຳຄວາມສະອາດ. ກ້ານແທກນ້ຳມັນເຄື່ອງຄືນ ແລ້ວລໍຖ້າ 3 ຫາ 5 ວິນາທີ ແລ້ວດຶງກ້ານຂຶ້ນມາອີກຮອບໜຶ່ງ. ໂດຍກ້ານແທກຈະມີສັນຍະລັກເທິງ ແລະ ລຸ່ມ ຫຼືວ່າແມັກ ແລະ ມິນ ເຊິ່ງລະດັບນ້ຳມັນທີ່ປົກກະຕິຈະຢູ່ລະຫວ່າງກາງເທິງ ແລະ ລຸ່ມ ແລະ ເພື່ອຄວາມຊັດເຈນ ເຮົາຄວນເຮັດຊ້ຳສອງ ຫຼື ສາມຮອບ. ເມື່ອໄດ້ລະດັບນ້ຳມັນທີ່ຊັດເຈນແລ້ວ ກໍຄວນເກັບໄມ້ກ້ານແທກໄວ້ບ່ອນເກົ່າ. ເທົ່ານີ້ກໍຮຽບຮ້ອຍແລ້ວ. ແລະ ນີ້ຄືຄວາມຮູ້ ແລະ ສາລະດີໆ ທີ່ຊ່າງຮອນດ້າມາມອບໃຫ້. ສຳລັບລູກຄ້າຢາກຮູ້ຂໍ້ມູນເພີ່ມເຕີມ ສາມາດຕິດຕາມດ້ານນີ້ໄດ້ເລີຍ.